ເມືອງຈຳປາສັກຈັດພິທີປາຖະກະຖາສີວັນປະຫວັດສາດຂອງຊາດ. ໃນວັນທີ 23 ກໍລະກົດ 2026 ເມືອງຈຳປາສັກໄດ້ຈັດພິທີປາຖະກະຖາສີວັນປະຫວັດສາດສຳຄັນຂອງຊາດ ໂດຍມີທ່ານ ຄຳພູ ສີພົມມາ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງ ເປັນປະທານ ພ້ອມດ້ວຍຄະນະນຳ ແລະ ພະນັກງານເຂົ້າຮ່ວມ. ພິທີໄດ້ຫວນຄືນມູນເຊື້ອ ແລະ ຄຸນງາມຄວາມດີຂອງປະທານສຸພານຸວົງ ເນື່ອງໃນໂອກາດຄົບຮອບ 117 ປີ ພ້ອມທັງເຜີຍແຜ່ຄວາມໝາຍຂອງການສ້າງຕັ້ງສາຍພົວພັນທາງການທູດລາວ-ຫວຽດນາມ ຄົບຮອບ 64 ປີ, ສົນທິສັນຍາມິດຕະພາບ ແລະ ການຮ່ວມມືຄົບຮອບ 49 ປີ, ພ້ອມທັງຫວນຄືນປະຫວັດສາດ ແລະ ຜົນງານຂອງສະຫະພັນແມ່ຍິງລາວຕະຫຼອດ 71 ປີ. ການຈັດພິທີໃນຄັ້ງນີ້ມີເປົ້າໝາຍເພື່ອສືບທອດຄຸນຄ່າທາງປະຫວັດສາດ, ປູກຈິດສຳນຶກຄວາມຮັກຊາດ, ສົ່ງເສີມຄວາມສາມັກຄີ ແລະ ຄວາມຮັບຜິດຊອບ ເພື່ອຮ່ວມກັນສ້າງສາ ແລະ ພັດທະນາປະເທດຊາດໃຫ້ກ້າວໜ້າຢ່າງຍືນຍົງ. ຢ່າລືມກົດໄລ, ກົດແຊ ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ.